ມື້ນີ້ມາຈອດແຕ່ລົດນອກສະຖານທີ່ເນາະ ຊິຈອດໂດຍຊ່າງໄຊ. ຮອຍແຕກ ແຕກເປັນຈຸດສອງແຊກ. ຂັ້ນຕອນທຳອິດ ກຽມເຈາະ. ເຮົາຈະເຈາະແຕ່ຊັ້ນດຽວເນາະ ເພື່ອໃຫ້ມີຮູປ້ຳກາວລົງໄດ້. ນີ້ຂັ້ນຕອນການເຈາະ. ຫຼັງຈາກເຈາະແລ້ວ ເຮົາຈະດູດຝຸ່ນແລ້ວ ເຮົາກໍຈະກຽມປ້ຳນ້ຳຢາລົງ. ແລ້ວເຈາະແລ້ວເຮົາກໍຈະດູດຝຸ່ນ ດູດຝຸ່ນແລ້ວເຮົາຈະເອົາຕີນເປັດໃສ່ເນາະ ສາມຂາ ເພື່ອປ້ຳກາວລົງ. ຫຼັງຈາກເຮົາອະນາໄມຮູແລ້ວ ເຮົາຈະເອົາສາມຂາໃສ່ເນາະ ເພື່ອຈັບຫົວປ້ຳ. ຕອນນີ້ຂັ້ນຕອນການບັງຄັບກາວເຂົ້າເນາະ. ບາງເທື່ອເຮົາຈະໄດ້ເອົາໄຟລົນເພື່ອໃຫ້ມັນເກີດຄວາມຮ້ອນ ເພື່ອໃຫ້ກາວແລ່ນດີ. ຫຼັງຈາກເຮົາປ້ຳກາວແລ້ວ ຮອຍກໍເລີ່ມຈາງເນາະ ກາວແລ່ນໄປ. ຕອນນີ້ເຫຼືອແຕ່ປາຍມັນ ເຫຼືອແຕ່ປາຍຮອຍ. ການຈາງແມ່ນມັນຈະຈາງແລ້ວແຕ່ຮອຍແຕກເດີ້ ບາງຮອຍຈາງຫຼາຍຈາງໜ້ອຍ ຂຶ້ນກັບຮອຍແຕກຂອງມັນ. ຫຼັກໆ ແລ້ວກັນບໍ່ໃຫ້ມັນຂະຫຍາຍໃຫຍ່ອອກເວລາມັນອາກາດຮ້ອນ. ຫຼັງຈາກນ້ຳກາວແລ່ນໄປສຸດເສັ້ນຮອຍແຕກແລ້ວ ເຮົາກໍຈະເອົາຫົວປ້ຳອອກ ແລ້ວກໍອົບແສງ UV ເນາະ. ຕອນນີ້ຈະເຫັນຈຸດນ້ອຍໆ ໜ້ອຍໜຶ່ງ ມັນຕ້ອງໃຊ້ເວລາໜ້ອຍໜຶ່ງ. ຫຼັງຈາກເຮົາປ້ຳກາວເຂົ້າ ບັງຄັບກາວເຂົ້າແລ້ວ ຕອນນີ້ນ້ຳກາວກໍແລ່ນຈົນສຸດແລ້ວເນາະ. ບັດນີ້ເຮົາຊິເອົາຫົວປ້ຳອອກ ແລ້ວກໍເອົາຟິມໃສ່ ແລ້ວກໍອົບແສງ UV ລົງ. ສ່ວນຫຼາຍແລ້ວແອລົດອົບໂອໂຊນ ນີ້ເຮົາຕ້ອງອົບແສງ UV ດຽວໃຫ້ຊ່າງເພິ່ນເອົາອອກ. ຕອນນີ້ການເອົາຫົວປ້ຳອອກ. ຖ້ານີ້ກ່ອນ ອົບກ່ອນ ອົບກ່ອນ ອົບກ່ອນຈັ່ງມາໄວ້. ເອົາດິມືຂ້ຽວໄໝ? ຈົ່ງແມ່ນຈັກເລັບແດ່. ສີດຂອງ ຖ້າມັນບໍ່ເປັນຟອງອາກາດກໍບໍ່ສີດກໍໄດ້. ບໍ່ສີດກໍໄດ້. ຖ້າມັນບໍ່ມີຟອງອາກາດທາງໃນໄດ້ລະສ່ຳນັ້ນ. ຖ້າເປັນຟອງອາກາດໃສໆ ຍັງໄງຕ້ອງສີດໃສ່. ກວດເອົານ້ຳຢານີ້ຂຶ້ນໄປປົກ. ເຮົາເອົາຟິມປົກແລ້ວ ບາດນີ້ເຮົາຈະອົບແສງ UV. ອັນນີ້ຈອດໂທລະສັບໄດ້ໄໝ? ບໍ່ໄດ້. ຖ້າຈອດໄດ້ກໍສະບາຍເລີຍນະ. ຕອນນີ້ເຮົາອົບແສງ UV ເນາະ ເພື່ອໃຫ້ກາວແຫ້ງ. ຫຼັງຈາກອົບແສງ UV ແລ້ວ ກາວແຫ້ງແລ້ວເນາະ ເຮົາຈະເອົາຟິມອອກ ແລ້ວກໍຂູດອະນາໄມ ແລ້ວກໍຖືວ່າຈົບການຈອດແວ່ນ.